ເຮັດແນວໃດມາ ສົມມຸດວ່າມາຫາເຮົາຢູ່ນີ້ ມາຫາອ້າຍຢູ່ນີ້ ເຮັດແນວໃດມາ? ໂອ້ຍ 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 ເພິ່ນຈະເຮັດແນວນີ້ໄປເນາະ. ພໍ່ແມ່ພີ່ນ້ອງ ທັງໝົດທັງມວນມີນ້ຳຢູ່ 10 ແພັກເນາະ ນ້ຳດື່ມເນາະ ນ້ຳດື່ມນ້ອຍແບບນີ້ ເອົາມາໄວ້ໃຫ້ນ້ອງປາລີກິນ. ນີ້ ນ້ຳດື່ມ 10 ແພັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແພັກ ແລ້ວກໍມີຂະໜົມເນາະ ມີຂະໜົມ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫໍ່ ກໍມີໄຂ່ໜຶ່ງແຕະນີ້. ປາລີມັກຢູ່ບໍ່ໄຂ່ນະ? ມັກເນາະ. ມັກແທ້ມັກວ່າ ມັກແທ້ມັກວ່າເນາະ. ແລ້ວກໍມີໝາກໄມ້ນີ້ ລຳໄຍ 1 ໂລ ເງາະ 1 ໂລ. ອ້າວ ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຕອນນີ້ບ່າວລີນີ້ແຫຼະ ເດີນທາງກາຍມາຈຸດນີ້ພໍ່ແມ່ພີ່ນ້ອງເນາະ ພໍດີມີທາງຜູ້ໃຫຍ່ໃຈບຸນເພິ່ນຮູ້ວ່າບ່າວລີມາເຂດນີ້ນະ ເພິ່ນກໍເລີຍວ່າຝາກເງິນມາໃຫ້ບ່າວລີຊື້ເປັນເຄື່ອງເນາະ ມາມອບໃຫ້ນ້ອງຄົນໜຶ່ງ ພໍ່ແມ່ພີ່ນ້ອງ ທີ່ວ່າພິການເນາະ. ພິການຄ້າຍໆກັບນ້ອງລັດເລີຍ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະ ຫົນທາງທີ່ເຮົາຈະໄປເນາະ ອັນນີ້ຫົນທາງທີ່ເຮົາມາ ແລ້ວກໍທາງນີ້ເປັນທາງທີ່ເຮົາຈະຂຶ້ນເມືອເນາະ. ໄປເບິ່ງນຳກັນວ່ານ້ອງຈະຢູ່ເຮືອນບໍ່ ພໍ່ແມ່ພີ່ນ້ອງ. ດີແຕ່ຝົນບໍ່ຕົກ ພໍ່ແມ່ພີ່ນ້ອງ ຖ້າຝົນຕົກນີ້ ໂອ້ໂທ້ ທາງເຂດນີ້ຖືວ່າປຽກໝົດເລີຍແຫຼະເນາະ. ມີຄົນຄຸ້ນໆຢູ່ບໍ່ເນາະ ພໍ່ແມ່ພີ່ນ້ອງ ທາງເສັ້ນນີ້ເນາະ ທີ່ເຮົາເຄີຍມາຫຼາຍຄັ້ງຫຼາຍຄາວ ແຕ່ບໍ່ຮູ້ວ່າຈະຢູ່ບໍ່. ສະບາຍດີ. ສະບາຍດີ. ເຈົ້າ ເຈົ້າ ເຈົ້າ. ມາຫຍັງເນາະ? ຢູ່ດີມີແຮງເດີ. ເຈົ້າ ເຈົ້າ. ມາຫານ້ອງປາລີນີ້ຢູ່ບໍ່? ຢູ່. ຢູ່ຕິ? ເນາະ ພໍ່ແມ່ເພິ່ນຢູ່ບໍ່? ໂດຍ. ແມ່ໜ້າຈະຢູ່ ພໍ່ຕອນເຊົ້ານີ້ເຮັດໄປໃຫ້ແລ້ວ. ອໍ ໂດຍ ໂດຍ. ແມ່ນີ້ບໍ່ ໄດ້ຍິນສຽງປາກຢູ່ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນໜ້າບ້ານຂອງເພິ່ນເນາະ. ຮາວໄມ້ທີ່ເຮົາແປງໃສ່ນີ້ບໍ່ເຫັນແລ້ວ. ຮາວໄມ້ໃຫ້ນ້ອງເພິ່ນຫັດຍ່າງຫັ້ນ. ສະພາບເຮືອນເນາະ ກະຍັງຄືເກົ່າເປະເລີຍເນາະ. ແມ່ບໍ່ຢູ່ແລ້ວ. ບໍ່ຢູ່ອະ? ແມ່ນ ໄປໃຫ້. ໂອ້ ຢູ່ແຕ່ປາລີຕິ? ແມ່ນ ປາລີກະນ້ອງເຕ ນ້ອງບໍ່ຢູ່. ບໍ່ແມ່ນໃສ່ກະແຈ ບໍ່ໄດ້ໃສ່ເນາະ. ຄິດວ່າໃສ່ກະແຈ ລັອກຢູ່ທາງໃນເນາະ. ແມ່ນ. ເຂົາເຈົ້າໄປເຮັດໄຮ່ເຂົ້າເນີ້ຍ. ແມ່ນແຫຼະ. ປັດຢາງເດີເນາະ. ແມ່ນແລ້ວ ມີແຕ່ປັດຢາງ. ປັດຢາງເນາະ. ເຈົ້າຢູ່ເຮືອນໃດ? ໃນເຮືອນຂ້ອຍ. ອັນນີ້ນີ້ຕິ? ແມ່ນແຫຼະ. ອໍ ໂດຍ ໂດຍ. ເວົ້ານ້ອງກັບອັນປາລີນີ້ແທ້ ປາລີແມ່ນເອື້ອຍແລ້ວ ເນາະ. ແມ່ນ. ອໍ ເຮົາແມ່ນນ້ອງແລ້ວ. ເຈົ້າແມ່ນນ້ອງລາວເນາະ. ແມ່ນ. ປາລີແມ່ນເອື້ອຍ. ປ້າ ແຕ່ວ່າໂຕເບິ່ງສູງ ເບິ່ງສູງ ພໍ່ແມ່ພີ່ນ້ອງ. ຈັກປີເຈົ້າ? 17 18 ແລ້ວ. ໂອ້ ແຕ່ວ່າສູງເນາະ. ປ້າໂທ້ ມອມແມມແທ້. ໂພ ຜົມກໍບໍ່ຫວີ. ເພາະວ່າອ້າຍຈະມາ. ນຸ່ງເສື້ອດີໆແມ່ ແປງເສື້ອດີໆ. ໂດຍ ໂດຍ ຂອບໃຈຫຼາຍໆເດີ. ມາຫານ້ອງ. ໂອ້ ບໍ່ເຫັນກັນດົນເນາະ. ໂທ້ໆໆໆ ວ່າມື້ນີ້ອ້າຍຈະມາ. ບໍ່ຮູ້ວ່າ ຢູ່ນຳໃຜຫັ້ນດຽວນີ້? ຢູ່ຜູ້ດຽວ. ເອົາ ເຄຍມີນ້ອງຢູ່ບໍ່ແມ່ນ? ໂອ້ ອັນນີ້ໜີບຂາຕິ. ເອົາ ນ້ອງໄປໄຮ່ໝົດແລ້ວ. ໂດຍ. ພໍ່ແມ່ກໍໄປໄຮ່. ໂດຍ ພໍ່ແມ່ໄປໄຮ່ໝົດ ຍັງແຕ່ເຮົາຄົນດຽວເລີຍ. ເອົາ ຍ່າງບໍ່ໄດ້ເທື່ອ ບໍ່ໄດ້ເທື່ອ. ລອງຍ່າງມາຫາເຮົາເບິ່ງດູ ລອງເບິ່ງ. ປາລີ ຍ່າງບໍ່ໄດ້ອະ? ເຮັດແນວໃດໄປ ນ້ອງເຮັດແນວໃດໄປຊັ້ນ? ຄານຄືເກົ່າຫັ້ນ. ຫົວເຂົ່າເປື້ອນໝົດນີ້ ເຮົາສັງເກດເຫັນ. ແຕ່ກໍບໍ່ໄດ້ໄປທາງໃດ ຢູ່ແຕ່ເຮືອນແຫຼະເນາະ. ຢູ່ແຕ່ເຮືອນ. ບໍ່ໄດ້ໄປຫຍັງເນາະ. ບໍ່ຫວີຜົມເດ້. ມາຫາເຮົາເບິ່ງດູ ເຮັດແນວໃດມາ? ສົມມຸດວ່າມາຫາເຮົາຢູ່ນີ້ ມາຫາອ້າຍຢູ່ນີ້ ເຮັດແນວໃດມາ? ໂອ້ຍ ໂອ້ຍ ໂອ້ຍ. ເພິ່ນຈະເຮັດແນວນີ້ໄປເນາະ. ພໍ່ແມ່ພີ່ນ້ອງ ນ້ອງຊາຍມັນຍັງໄປໄຮ່ໝົດ. ພໍ່ແມ່ກໍໄປໄຮ່. ໄປແຕ່ເຊົ້າພຸ້ນນະ. ໂດຍ ໄປແຕ່ເຊົ້າພຸ້ນ. ນ້ອງກິນເຂົ້າແລ້ວ? ບໍ່ໄດ້ກິນເທື່ອ. ບໍ່ໄດ້ກິນເທື່ອ. ເອົ້າ ຕັ້ງແຕ່ເຊົ້າພຸ້ນນະ. ກິນເຂົ້າເຊົ້າແລ້ວ. ເຂົ້າເຊົ້າ ເຂົ້າເຊົ້າກິນແລ້ວເນາະ. ເອົາ ຍັງເຂົ້າສວຍ. ບໍ່ໄດ້ກິນເຂົ້າເຊົ້າ ກິນເຂົ້າເຊົ້າກິນແລ້ວ. ເຂົ້າເຊົ້ານີ້ກິນກັບຫຍັງ? ກັບຜັກ. ກິນກັບຜັກ. ຜັກຫຍັງ? ກິນກັບໝີ່ເສື້ອ. ເອົາ ກິນກັບໝີ່ເນາະ. ໂດຍ. ເປັນແນວໃດ? ຢູ່ດີມີແຮງຢູ່ຕິ? ຢູ່ດີມີແຮງ. ໂທລະສັບໄປທາງໃດລະ? ເປໝົດແລ້ວ. ເປໝົດ. ໂດຍ. ຜູ້ໃດເຮັດເປ? ອີແມ່. ອີແມ່. ເອົາ ເຄຍແມ່ນນ້ອງເຮັດເປບໍ່ແມ່ນນະ? ແມ່ໄປ ມື້ເປດົນແລ້ວ ອີແມ່ກັບພໍ່ໄປເປຫຍັງແລ້ວ ໂທລະສັບແມ່ເອົາໄປ ອີພໍ່ກໍຮັບ ອີພໍ່ກັບອີແມ່ໄປເປຫຍັງແລ້ວ ໄປ ລົ້ມ ອີແມ່ມາລົ້ມຢູ່ນ້ຳແລ້ວ ໂທລະສັບເປໝົດ. ໂອ້ ລົ້ມຢູ່ນ້ຳ. ໂດຍ. ໂທລະສັບຕົກນ້ຳໝົດເນາະ. ເປເລີຍ. ອໍ ສົມພໍແລ້ວ ຢາວ່າໂທຫາບໍ່ໄດ້ ກໍຍັງຈື່ອະຢາ. ຈື່ຢູ່ເນາະ. ຢາຫັ້ນນະ. ຈື່. ຄິດຮອດເພິ່ນບໍ່? ຄິດຮອດບໍ່? ຄິດຮອດ. ຄິດຮອດສ່ຳໃດ? ບໍ່ຮູ້. ບໍ່ຮູ້. ຢາກເຫັນເພິ່ນບໍ່? ຢາກ. ຢາກເຫັນ. ຂຶ້ນມານັ່ງແມ ຂຶ້ນມານັ່ງເທິງແມ ໄດ້ບໍ່? ຂຶ້ນໄດ້ບໍ່? ປຶບ ໄດ້ແທ້. ໂທ້ໆໆ ກິນເຂົ້າກັບໝີ່. ມື້ເຊົ້ານີ້ນະ. ໂດຍ. ຕອນເຊົ້ານີ້ກໍກິນກັບໝີ່ຄືກັນ. ແຕ່ວ່າຍັງບໍ່ໄດ້ກິນເທື່ອ. ບໍ່ໄດ້ກິນເທື່ອ. ຍັງນອນຫຼິ້ນຢູ່ເຮືອນ. ນອນຫຼິ້ນຢູ່ເຮືອນຊື່. ນອນຫຼິ້ນຢູ່ເຮືອນນະ ບໍ່ໄດ້ກິນ. ບໍ່ໄດ້ກິນເທື່ອເນາະ. ບໍ່ຮູ້ວ່າອ້າຍຈະມາ. ບໍ່ຮູ້. ຖ້າຮູ້ແລ້ວຊິເຮັດມາຫຍັງ ແຕ່ງກິນຖ້າ. ບໍ່ມີຫຍັງ. ບໍ່ມີຫຍັງ. ແລ້ວບໍ່ຊັ້ນນ້ອງຊິກິນ ແມ່ນຕົ້ມໝີ່ກິນ. ອີແມ່ກັບນ້ອງຕົ້ມໄວ້ແລ້ວ. ຕົ້ມໄວ້ແລ້ວ. ໂດຍ. ຕົ້ມໄວ້ຕັ້ງແຕ່ຕອນເຊົ້າພຸ້ນນະ. ໂດຍ. ປາໂທ້ ບໍ່ແມ່ນມັນຊິບານໝົດອະ? ມັນບານໝົດແລ້ວເນາະ. ແຕ່ກໍກິນເນາະ ບໍ່ຊ່າງເຮັດເດ້ເນາະ. ແຕ່ກີ້ເຮົາເຮັດໝີ່ ເອົາໃຫ້ມີຕົ້ມມາ ເຂົາ ອີ່ພໍ່ເອົາໄວ້ຢູ່ໝໍ້ ເຂົາເຮັດລົດ. ໂອ້ ເຮັດເຂົ້າຕົກໃສ່ຂານີ້ແມ່ນນະ? ມີ. ມີ. ເຫັນຮອຍຢູ່ ພໍ່ແມ່ພີ່ນ້ອງນີ້. ເຮັດໝໍ້ ເຮັດໝໍ້. ອະນຸຍາດເດີ ພໍ່ແມ່ພີ່ນ້ອງ ເຮັດໝໍ້ໝີຫັ້ນຕົກໃສ່ຂາ. ໂດຍ. ເຈັບໄດ້ 2 ອາທິດແລ້ວ ຍັງດີ. ເຈັບໄດ້ 2 ອາທິດ. ໂດຍ. ດີແຕ່ບໍ່ລວກຫຼາຍເດ້ນະ ດີແຕ່ບໍ່ໂປະຫຼາຍເນາະ. ດີແຕ່ 2 ອາທິດແລ້ວ. 2 ອາທິດແລ້ວ. ຍັງແຕ່ ໂດນບໍ່ ເຮົາບໍ່ເຫັນກັນ? ໂດນນະ. ໂດນ. ຈັກເດືອນ ຈື່ບໍ່? ຕອນເຮົາໄປໄທມາ ອ້າຍບໍ່ມາເດ. ມາເທື່ອໜຶ່ງ. ບໍ່ຮູ້. ມາເທື່ອໜຶ່ງຕິ? ມາເທື່ອໜຶ່ງ. ແມ່ນ. ແຕ່ອ້າຍໄປນະ ບັດນັ້ນອ້າຍບໍ່ມາແລ້ວ. ອ້າຍໄປບ້ານ ອໍ ບ້ານຢູ່ໄກແດ່. ແມ່ນ. ກໍຢາກໃຫ້ມາ. ຢາກໃຫ້ມາ. ຄິດຮອດຍ່າບໍ່? ຄິດຮອດ. ຍ່າເພິ່ນວ່າຄິດຮອດປາລີເດ້. ບໍ່ ດຽວອ້າຍໄປເອົາຂອງກິນມາໃຫ້ເດີ. ໂດຍ. ອ້າຍໄປເອົາຂອງກິນກ່ອນ. ໂດຍ. ຢູ່ນີ້ຖ້ານະ. ໂດຍ. ປາໂທ້ ຂົນເຄື່ອງມາ ພໍ່ແມ່ພີ່ນ້ອງ. ພຸ້ນ ທັງໝົດທັງມວນມີນ້ຳຢູ່ 10 ແພັກເນາະ ນ້ຳດື່ມເນາະ ນ້ຳດື່ມນ້ອຍແບບນີ້ ເອົາມາໄວ້ໃຫ້ນ້ອງປາລີກິນ. ນີ້ ນ້ຳດື່ມ 10 ແພັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແພັກ ແລ້ວກໍມີຂະໜົມເນາະ ມີຂະໜົມ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫໍ່ ກໍມີໄຂ່ໜຶ່ງແຕະນີ້. ປາລີມັກຢູ່ບໍ່ໄຂ່ນະ? ມັກເນາະ. ມັກແທ້ມັກວ່າ ມັກແທ້ມັກວ່າເນາະ. ແລ້ວກໍມີໝາກໄມ້ນີ້ ລຳໄຍ 1 ໂລ ເງາະ 1 ໂລ ນີ້ ແລ້ວກໍມີສົ້ມ 2 ກິໂລ ເນາະ ມີສົ້ມ. ຫຼາຍອະ. ກິນໝົດແລ້ວ. ລອງກິນເບິ່ງດູ ກິນເບິ່ງດູ. ກິນເບິ່ງ. ເອົາກິນໂຕນີ້ເນາະ ກິນໂຕນີ້ກ່ອນ ຊ່າງເອົາອອກອະ. ເບິ່ງ ອ້າຍເຮັດໃຫ້ເບິ່ງ. ເອົາເສື້ອຂຶ້ນເດ້ ປາລີ ເອົາເສື້ອຂຶ້ນເດ້. ນີ້ ດຽວອັນນ່າ ເອົາຂະໜົມອອກໃຫ້ນ້ອງປາລີກິນເບິ່ງກ່ອນ. ຮຶບ ຢາກກິນເຂົ້າຢູ່ບໍ່? ບໍ່ຢາກ. ໂອ້ ແຕ່ວ່າສວຍແລ້ວເດ້. ດຽວນີ້ຈັກ ເບິ່ງໜຶ່ງກ່ອນເນາະ. ຕອນນີ້ 11 ໂມງປາຍ 10 ນາທີ. ກິນແມ ນ້ອງກິນເລີຍ. ອ້າຍຊື້ມາໃຫ້ນ້ອງກິນເລີຍ ບໍ່ເປັນຫຍັງ. ກິນເລີຍ ກິນໃຫ້ຍ່າເພິ່ນເບິ່ງ ເພິ່ນຊື້ໃຫ້. ອັນນີ້ແມ່ນຍ່າຊື້ໃຫ້ເດ້ ຍາຍເພິ່ນຊື້ໃຫ້. ເພິ່ນສົ່ງເງິນມາມື້ຊືນ ມື້ວານ ມື້ວານມື້ຊືນ. ເປັນແນວໃດ? ແຊບຢູ່ເນາະ. ອັນນີ້ນ້ຳນ້ອງເອົາໄວ້ກິນເດີ. ເກັບໄວ້ບ່ອນອັນນ່າ ມໍ່ໆຕຽງນ້ອງຫັ້ນເດ້. ເອົາໄວ້ກິນ ມັນສະບາຍ. ລອງເອົາໃຫ້ນ້ອງກິນເບິ່ງ ນ້ຳດື່ມ. ຮຶບ ດຽວເດີ ອ້າຍໄຂໃຫ້ແລ້ວ. ແຊບຢູ່ອະ? ມີຫຼາຍອັນເນາະ ຂະໜົມເນາະ. ກິນບໍ່ໝົດແລ້ວ ກິນບໍ່ໝົດ ເອົາໄວ້ກິນຫຼາຍມື້ເນາະ. ເພາະວ່າກ່ອງນີ້ຫັ້ນມີສອງຖົງເນາະ ເຮົາອອກມາຖົງໜຶ່ງ ນີ້ຖົງໜຶ່ງ. ນ້ອງປາລີກິນບໍ່ຮູ້ວ່າບໍ່ໝົດແຫຼະເນາະ ຖົງໜຶ່ງນີ້ນະ ນະ ເພາະວ່າມັນມີຫຼາຍກ້ອນເຕີບ. ແຊບເນາະ. ໃຫ້ກິນນ້ຳໃສ່. ງັບ. ກໍໄດ້ກິນທຸກມື້ຢູ່ຂະໜົມນີ້? ບໍ່ໄດ້ກິນເລີຍ. ຢູ່ແຕ່ເຮືອນນັ້ນລະເນາະ. ບໍ່ໄດ້ກິນຂະໜົມເນາະ. ມີແຕ່ກິນເຂົ້າເດີເນາະ. ກິນເຂົ້າກັບນ້ຳຊື່ ກິນເຂົ້າກັບນ້ຳລ້າໆນີ້ນະ. ໂທ້ ພໍ່ແມ່ມີເງິນແລ້ວ ພໍ່ແມ່ຫາເງິນໃຫ້ ແລ້ວໜູເອົາໄປຊື້ກິນ ຖ້າພໍ່ແມ່ບໍ່ຢູ່ ພໍ່ແມ່ບໍ່ມີເງິນແລ້ວ. ອໍ ສອງສາມມື້ຈະກິນຄາບໜຶ່ງ. ສອງສາມມື້ກິນຄາບໜຶ່ງ. ກິນເຂົ້ານະ. ກິນຂະໜົມ. ເອີ ກິນຂະໜົມຕິ ຄິດວ່າສອງສາມມື້ກິນເຂົ້າຄາບໜຶ່ງຊັ້ນເນາະ. ປາໂທ້ ຖ້າສ່ຳນັ້ນແທ້ກໍຊິປະຢັດໂພດເນາະ. ສອງສາມມື້ກິນເຂົ້າຄາບດຽວ ອ້າ ຕາຍແລ້ວ ຕາຍແລ້ວເນາະ. ແມ່ນແທ້ໃດ ກິນເຂົ້າຄາບດຽວ ຕາຍແລ້ວ ຢູ່ບໍ່ໄດ້ແລ້ວ ບໍ່ເຫັນກັນແລ້ວເນາະ. ເອີ ອ້າຍມາບໍ່ເຫັນນ້ອງເລີຍ. ອ້າຍມາບໍ່ເຫັນນ້ອງເລີຍ ນ້ອງຕາຍເມື່ອກີ້ແຫຼະ. ບໍ່ຕາຍ ກໍຍັງໄດ້ກິນເຂົ້າຢູ່ເດ້ເນາະ. ກິນແມ້ໝາກລຳໄຍນະ. ພໍແລ້ວ ກິນໝົດເຄີຍນີ້. ບໍ່ ນ້ອງກິນເລີຍ ວ່າເພິ່ນກໍເປັນຫ່ວງເຮົາຕື່ມ. ຂອບໃຈຫຼາຍໆ ອ້າຍຊື້ມາໃຫ້ນ້ອງນີ້ ນ້ອງກິນເລີຍແຫຼະ. ມືເປື້ອນຕິ ມືນະ ລ້າງມືກ່ອນບໍ່? ມາ ມາ ອ້າຍຖອກໃຫ້ມາ. ເອີ ລ້າງດີໆ ຄ່ອຍກິນ. ຕື່ມ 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 ເອົາມາ ມາຕື່ມ ນີ້. ເອີ ໂອເຄ ມື້ນີ້ນະ. ກິນເລີຍບັດນີ້. ເອົາແຂ້ວກັດໜ້ອຍໜຶ່ງເອົາ. ເອີ ຮະ ເອີ ເອົາໃຫ້ ເອົາໃຫ້ ຢາກບໍ່ໄດ້ຖົງອະ ບໍ່ວ່າຕິ. ແໝ ໃສ່ກໍເປັນເນາະ. ດຽວປະນີ້ກ່ອນ ບໍ່ດຽວອ້າຍມ້ຽນຊ່ວຍ. ເອີ ປະນີ້ກ່ອນ. ເອົາ ກິນອັນນີ້ນະ ເອົາ ກິນໝາກເງາະ ເອົາ ກິນໃສ່ ກິນໃສ່ຫຼາຍໆ. ໝາກໄມ້ນີ້ນ້ອງມັກປະເພດໃດ? ອັນນີ້ກັບອັນນີ້. ມັກໝົດເນາະ. ມັກໝົດແຫຼະ. ລຳໄຍກໍມັກ ໝາກເງາະກໍມັກເນາະ. ເອີ ໝາກກ້ຽງກໍມັກ. ເອີ ອັນນີ້ກໍມັກກັນ. ຂໍແຕ່ມີກິນເນາະ. ດົນໆຈຶ່ງໄດ້ກິນເນາະ ປາລີເນາະ. ໝາກໄມ້ໝາກຕອກ. ຖ້າພໍ່ແມ່ໄປເມືອງ ພໍ່ແມ່ຊື້ໝາກແລ້ວກິນ. ພໍ່ແມ່ບໍ່ໄປເມືອງ ພໍ່ແມ່ໄປ ບໍ່ໄດ້ກິນແລ້ວ. ເພິ່ນວ່າພໍ່ແມ່ໄປເມືອງກໍໄດ້ກິນເນາະ ເພິ່ນຊື້ມາເນາະ. ຖ້າພໍ່ແມ່ໄປໄຮ່ແລ້ວກໍບໍ່ໄດ້ກິນ ໄປໄຮ່ແລ້ວບໍ່ໄດ້ກິນແລ້ວ. ມັນບໍ່ມີດູຢູ່ໄຮ່. ອີໄຮ່ກໍມີໝາກອັນນີ້ແຕ່ບໍ່ໄດ້ສູງ. ເອີ ມີໝາກລຳໄຍນີ້ນະ. ເອີ ຢູ່ໄຮ່ນ້ອງກໍມີຄືກັນ ແຕ່ມັນບໍ່ສຸກເທື່ອ. ຖ້າສຸກ ແມ່ເກັບມາກໍໄດ້ກິນໝົດມື້. ໃຫ້ແມ່ບໍ່ເກັບມາ ໂອ້ ໄປກິນແຫຼະ. ແຊບອະ ແຊບ. ນີ້ປາລີ ທັງໝົດທັງມວນນີ້ແມ່ນຢານະ ຢາເພິ່ນຢູ່ທາງປະເທດໄທ. ໂດຍ. ອັນເຮົາໄປຫາເພິ່ນຫັ້ນແຫຼະ. ໂດຍ. ເພິ່ນຊື້ມາໃຫ້ເນີ. ໂດຍ. ກໍຄືເພິ່ນເປັນເຈົ້າຂອງສວນໝາກພ້າວເນາະ ພໍ່ແມ່ພີ່ນ້ອງ ສວນໝາກພ້າວສົມສັກເນາະ ຢູ່ທີ່ສະໝຸດສາຄອນ ພໍ່ແມ່ພີ່ນ້ອງ. ເພິ່ນກະ ໂອ້ ຄິດຮອດເນາະ ຄິດຮອດທາງປາລີຫັ້ນນະ ແຕ່ວ່າຊ່ວງນີ້ເພິ່ນກະຂາຍໝາກພ້າວບໍ່ຄ່ອຍດີເນາະ ພໍ່ແມ່ພີ່ນ້ອງ ກະຢາກເອົານ້ອງປາລີໄປຫຼິ້ນນຳຕື່ມ ແຕ່ວ່າເພິ່ນຂາຍໝາກພ້າວບໍ່ຄ່ອຍດີເນາະ. ກະຖ້າຫາກວ່າທ່ານໃດຢູ່ເຂດສະໝຸດສາຄອນເນາະ ກໍສາມາດໄປອຸດໜູນເພິ່ນໄດ້ເດີ ພໍ່ແມ່ພີ່ນ້ອງ ເພາະວ່າເພິ່ນເປັນຄົນໃຈບຸນ ພໍ່ແມ່ພີ່ນ້ອງ ແບບມັກຊ່ວຍເຫຼືອຄົນເນາະ. ຄືແບບປາລີນີ້ເພິ່ນແຮ່ງມັກຊ່ວຍເຫຼືອ ພໍ່ແມ່ພີ່ນ້ອງ ເພິ່ນເຫັນແລ້ວເພິ່ນອີ່ຕົນຫັ້ນນະ ເພິ່ນອີ່ຕົນສົງສານເນາະ ເພິ່ນກໍເລີຍຖາມຂ່າວຕະຫຼອດແຫຼະ ເພິ່ນຖາມຂ່າວຫານ້ອງຕະຫຼອດປາລີ ແຕ່ວ່າອ້າຍບໍ່ໄດ້ມານີ້ ມັນຢູ່ໄກ. ຖ້າວ່າຢູ່ມໍ່ນີ້ເພິ່ນຊື້ເຄື່ອງໃຫ້ຕະຫຼອດແຫຼະເນາະ. ອັນນີ້ເພິ່ນຄິດຮອດເນີປາລີເນີ. ນ້ອງກໍຄິດຮອດເພິ່ນນະ. ຄິດຮອດວ່າ ຄິດຮອດເນາະ. ຂອບໃຈເພິ່ນເດ້. ຂອບໃຈເດີ. ຄິດຮອດເພິ່ນບໍ່? ຄິດຮອດ. ຄິດຮອດເນາະ. ໂດຍ ໂດຍ ໂດຍ. ຈັກໜ້ອຍຊິມ້ຽນເຄື່ອງໃຫ້ປາລີ ເພາະວ່າພໍ່ແມ່ເພິ່ນກໍບໍ່ຢູ່ເນາະ ບໍ່ມີໃຜຢູ່ຈັກຄົນ. ນ້ອງຊິກິນສົ້ມອະ? ບໍ່ກິນ. ພໍແລ້ວ ໝາກໄມ້ ຊິກິນອັນໃດຕື່ມບໍ່? ກິນສົ້ມກໍພໍ. ເອີ ມື້ໜຶ່ງຄ່ອຍກິນຕື່ມເນາະ. ກິນໄດ້ໜຶ່ງ ນ້ອງມາແລ້ວບໍ່ໄດ້ກິນ. ນ້ອງມາແລ້ວບໍ່ໄດ້ກິນ. ຈົ່ງໄວ້ໃຫ້ນ້ອງກິນ. ເອີ ເພິ່ນຈົ່ງໄວ້ໃຫ້ນ້ອງກິນ ພໍ່ແມ່ພີ່ນ້ອງ. ນ້ອງໄປໄຮ່ເດ້. ນ້ອງໄປໄຮ່ເນາະ. ນ້ອງໄປໄຮ່ກໍຈົ່ງໃຫ້ນ້ອງກິນນີ້ວະ. ອ້າວ ເພິ່ນຈົ່ງໄວ້ໃຫ້ນ້ອງກິນ. ພໍ່ແມ່ພີ່ນ້ອງເນາະ ກະອັນນີ້ທັງໝົດທັງມວນເນາະ ກໍຄືເປັນຢາເນາະ ຫຼືວ່າເພິ່ນເປັນເຈົ້າຂອງສວນສົມສັກຢູ່ທີ່ສະໝຸດສາຄອນ ພໍ່ແມ່ພີ່ນ້ອງເນາະ ເພິ່ນຊື້ມາໃຫ້ປາລີເນາະ. ກະໂອເຄ ສຳລັບຄລິບນີ້ເນາະ ບ່າວລີກະນີ້ແຫຼະ ມາມອບໃຫ້ເປັນທີ່ຮຽບຮ້ອຍ. ໂອ້ ຍັງເອົາເງິນໄວ້ໃຫ້ແດ່ເນີ. ອັນນີ້ເປັນເງິນເຫຼືອຊື້ເຄື່ອງ ແຕ່ວ່າຫວີຫັ້ນ ອ້າຍຊອກທີ່ນີ້ມັນບໍ່ມີ ອັນຫວີຫັ້ນເດ້. ເພິ່ນບອກຊື້ຫວີ ແຕ່ວ່າບໍ່ມີ. ເອົາ ອ້າຍເອົາໄວ້ ເອົາໄວ້ເນີ ເອົາໄວ້ຈ່າຍເນີ. ນ້ອງເອົາໄວ້ເນີ. ໂດຍ. ບໍ່ຕ້ອງໃຫ້ພໍ່ແມ່ ເອົາໄວ້ຊື້ຂະໜົມກິນ. ພໍ່ແມ່ມາບໍ່ເວົ້າ. ເອີ ບໍ່ຕ້ອງເວົ້າ. ໂອ້ ເວົ້າເພິ່ນຮູ້ ເພິ່ນເອົາໄປແລ້ວແຫຼະ ບໍ່ໄດ້ຈ່າຍແຫຼະເນີ. ເອີ ຂອບໃຈເດີ. ໂດຍ ໂດຍ. ກະໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ບ່າວລີກະເອົາມາຝາກມາຕ້ອນເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ກະຄືບ່າວລີມາເຂດນີ້ເນາະ ກະຄືເພິ່ນຮູ້ວ່າບ່າວລີມານະ ບ່າວລີແຈ້ງເພິ່ນໄປເນາະ ເພິ່ນວ່າຖ້າຫາກໄດ້ມາເຂດນີ້ເນາະ ໃຫ້ແຈ້ງເພິ່ນແດ່ຫັ້ນນະ ເຮົາກະເລີຍວ່າແຈ້ງເພິ່ນໄປເນາະ ກະຄືຢາເນາະ ເພິ່ນເປັນເຈົ້າຂອງສວນສົມສັກເນາະ ສວນໝາກພ້າວ ພໍ່ແມ່ພີ່ນ້ອງ ກະຄືເພິ່ນຢູ່ທີ່ສະໝຸດສາຄອນ. ກະຄືເຮົາກັບນ້ອງປາລີກັບພໍ່ນ້ອງປາລີເຄີຍໄປຫາເພິ່ນຢູ່ພຸ້ນເນາະ ຢູ່ສະໝຸດສາຄອນ ພໍ່ແມ່ພີ່ນ້ອງ. ຖ້າຫາກວ່າທ່ານໃດຢູ່ເຂດໃກ້ຄຽງເນາະ ກໍໄປອຸດໜູນເພິ່ນ ພໍ່ແມ່ພີ່ນ້ອງເນາະ. ເພິ່ນຂາຍໝາກພ້າວນີ້ແຫຼະເນາະ ຊ່ວງນີ້ເພິ່ນວ່າຂາຍບໍ່ຄ່ອຍດີເນາະ ເພິ່ນກໍເລີຍວ່າຝາກມາໃຫ້ປາລີຕາມກຳລັງຂອງເພິ່ນເນາະ. ຈັ່ງໃດກະຂໍຂອບອົກຂອບໃຈເພິ່ນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ຂໍໃຫ້ເພິ່ນເຮັງໆປັງໆເນາະ ຂາຍໝາກພ້າວໃຫ້ມ່ວນໆເນາະ ໃຫ້ເພິ່ນເຮັງໆປັງໆຫັ້ນແຫຼະ ມີເງິນ ໄຫຼມາເທມາ ພໍ່ແມ່ພີ່ນ້ອງເນາະ. ເພິ່ນເປັນຄົນໃຈບຸນ ພໍ່ແມ່ພີ່ນ້ອງ ເພິ່ນຈຶ່ງຈະໄດ້ນຳເງິນທີ່ເພິ່ນໄດ້ມາເຮັດບຸນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ອັນນີ້ບ່າວລີກໍຂໍໃຫ້ເພິ່ນຈົ່ງລ່ຳຈົ່ງລວຍຂຶ້ນກວ່ານີ້ເປັນຮ້ອຍເທົ່າພັນເທົ່າ. ທີ່ສຳຄັນກໍຂໍໃຫ້ສຸຂະພາບຂອງເພິ່ນຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເນາະ. ສາທຸ. ສຳລັບຄລິບນີ້ ບ່າວລີກໍຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.